ກອງປະຊຸມສະຫຼຸບ ແລະ ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025 ຂອງຄະນະພັກຮາກຖານກົມສື່ສານກະຊວງປ້ອງກັນຄວາມສະຫງົບ ຈັດຂຶ້ນໃນວັນທີ 4 ມິຖຸນາ 2025 ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ແສງປະເສີດ ສຸດທຳມະວົງ ຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າກົມສື່ສານກະຊວງປ້ອງກັນຄວາມສະຫງົບ, ມີບັນດາຄະນະພັກ, ຄະນະກົມ, ຄະນະໜ່ວຍພັກ, ພະນັກງານຫຼັກແຫຼ່ງທົ່ວກົມສື່ສານເຂົ້າຮ່ວມ. ສະຫາຍພັນເອກ ວັນນະຄອນ ໄພໂລດ ຮອງເລຂາຄະນະພັກ, ຮອງຫົວໜ້າກົມສື່ສານ ກ່າວວ່າ ໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນໜຶ່ງປີຜ່ານມາ, ຮາກຖານພັກໄດ້ຖືເອົາວຽກງານການເມືອງເປັນສຳຄັນ, ສອດຫ້ອຍເຂົ້າໃນທຸກຂົງເຂດວຽກງານວິຊາສະເພາະ, ພ້ອມທັງນຳເອົາແຜນນະໂຍບາຍຂອງພັກ, ມະຕິຄຳສັ່ງຂອງຄະນະພັກຂັ້ນເທິງ ຫັນມາເປັນແນວທາງ, ໂຄງການ, ແຜນງານຢ່າງລະອຽດໃຫ້ເໝາະສົມກັບສະພາບຈຸດພິເສດຂອງຮາກຖານພັກ, ແລ້ວຈັດຕັ້ງເຊື່ອມຊຶມໃຫ້ແກ່ສະມາຊິກພັກ, ນາຍ ແລະ ພົນຕຳຫຼວດພາຍໃນກົມກອງ. ຜ່ານການເຮັດຄືແນວນັ້ນ, ສາມາດຢັ້ງຢືນໄດ້ວ່າ ສະມາຊິກພັກ, ນາຍ ແລະ ພົນຕຳຫຼວດ ຮັບປະກັນໄດ້ຄວາມຈົງຮັກພັກດີຕໍ່ອຸດົມການຂອງພັກ, ມີຄວາມສາມັກຄີພາຍໃນຢ່າງແໜ້ນແຟ້ນ, ມີນ້ຳໃຈເສຍສະຫຼະ, ຮັບໃຊ້ຊາດ, ຮັບໃຊ້ປະຊາຊົນ ແລະ ຕັດສິນໃຈຜ່ານຜ່າຕໍ່ຄວາມຫຍຸ້ງຍາກນານາ. ຜ່ານການຕີລາຄາ ແລະ ຈັດແບ່ງໜ່ວຍພັກ, ສາມາດຄັດເລືອກໄດ້ໜ່ວຍພັກປະເພດແຂງສາມໜ່ວຍພັກ, ໜ່ວຍພັກປະເພດກາງສອງໜ່ວຍພັກ. ໃນນີ້, ໜ່ວຍພັກໂທລະສັບຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 6 ປີຊ້ອນຕິດຕໍ່ກັນ ແລະ ໜ່ວຍພັກການເມືອງຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 3 ປີຊ້ອນຕິດຕໍ່ກັນ.